ລາຊະສະໄໝຂອງພະເຈົ້າວິສຸລະລາດ ນັບວ່າເປັນຍຸກສະໄໝທີ່ລາວມີຄວາມຈະເລີນຮອບດ້ານ, ໂດຍສະເພາະໃນດ້ານການສຶກສາ. ວັດວາສາສະໜາເປັນສູນກາງຂອງການສຶກສາໃນສະໄໝນັ້ນ. ພາສາບາລີ ແລະ ສັນສະກຣິດ ຖືເປັນວິຊາສຳຄັນໃນຫຼັກສູດ. ດ້ວຍເຫດນັ້ນ, ສອງພາສານີ້ຈຶ່ງມີການນຳເອົາມາໃຊ້ໃນພາສາລາວຫຼາຍທີ່ສຸດ. ພາສາວັນນະຄະດີ ເຊັ່ນ ໜັງສືລຳມະຫາຊາດ, ສັງສິນໄຊ ທີ່ຖືວ່າເປັນວັນນະຄະດີຊິ້ນເອກຂອງລາວ, ກໍມີພາສາບາລີຜະສົມເປັນສ່ວນໃຫຍ່. ຖ້າບໍ່ຮູ້ພາສາບາລີ, ກໍຈະບໍ່ສາມາດຮູ້ຈັກຄວາມໝາຍອັນເລິກເຊິ່ງໃນເລື່ອງທີ່ບັນລະຍາຍໄວ້ໃນໜັງສື. ສົມເດັດພະສັງຄະຣາຊາ ວິສຸລະມະຫາວິຫາຣະທິບໍດີ ສີສັດຕະນາຄະນະຫຸດ ສົມເດັດພະສັງຄະລາດ ເປັນຜູ້ມີຄວາມຊ່ຽວຊານໃນພະໄຕປິດົກ. ພະອົງໄດ້ເປັນຜູ້ແປຄຳພີປັນຈະຕັນຕະ ສະບັບພາສາສັນສະກຣິດອອກເປັນພາສາລາວ ແລະ ເປັນຜູ້ອອກແບບ ຫຼື ຫຼັກການກະວີກາບກອນຕ່າງໆ ເຊັ່ນ ວິທີແຕ່ງກາບວິສຸມາລີ ຫຼື ໂຄງສີສຸພາບນັ້ນ ກໍໄດ້ຈະເລີນແຜ່ຫຼາຍໃນສະໄໝນັ້ນເປັນຕົ້ນມາ. ຕຳນານຂຸນບູຮົມສະບັບທຳອິດກໍໄດ້ຂຽນຂຶ້ນໃນລາຊະສະໄໝຂອງພະເຈົ້າວິສຸລະລາດນີ້ເອງ. ພະມະຫາເທບຫຼວງເຈົ້າ ຕົນເປັນທຳມະເສນາ ຄືສົມເດັດພະສັງຄະລາດ ພ້ອມດ້ວຍພະເຈົ້າວິສຸລະລາດ ກັບເສນາອາມາດຂ້າລາຊະການທັງຫຼາຍ, ດັ່ງທີ່ໄດ້ກ່າວໄວ້ໃນຕຳນານຂຸນບູຮົມວ່າ, ຕຳນານຂຸນບູຮົມອັນນີ້ ພະມະຫາເທບຫຼວງເຈົ້າ ຕົນເປັນທຳມະເສນາ ຕົນທີ່ຢູ່ວັດວິສຸນ ພ້ອມທັງພະມະຫາມົງຄຸນສິດທິເຈົ້າ ຕົນເປັນສັງຄະເສນາຕົນນ້ອງ ທັງເຈົ້າແຜ່ນດິນ ແລະ ເສນາທັງຫຼາຍ ໄດ້ພ້ອມກັນແປງໄວ້ດັ່ງນີ້ແລ. ເມື່ອພະເຈົ້າວິສຸລະລາດສະເຫວີຍລາຊະສົມບັດມາໄດ້ 20 ປີ, ມີພະລາຊະໂອລົດພະອົງໜຶ່ງ ນາມວ່າພະໂພທິສາລະລາຊະກຸມານ. ຄັນເຖິງປີຄຣິສຕະສັກກະລາດ 1520 ພະອົງກໍສະເດັດສຸລະຄົດ ຮວມພະຊົນມາຍຸໄດ້ 77 ພັນສາ. ເສນາອາມາດລາຊະມົນຕີຈຶ່ງໄດ້ຍົກເອົາພະລາຊະໂອລົດ ຄືເຈົ້າໂພທິສາລະລາຊະກຸມານ ຂຶ້ນສະເຫວີຍລາດແທນ. ໃນປີຄຣິສຕະສັກກະລາດ 1520 ນັ້ນເອງ, ເສນາອາມາດລາຊະມົນຕີທັງຫຼາຍ ອັນມີພະຍາແສນສຸລິນລືໄຊເປັນເຄົ້າ ຈຶ່ງໄດ້ພ້ອມກັນອະພິເສກເຈົ້າໂພທິສາລະລາຊະກຸມານ ຂຶ້ນເປັນພະເຈົ້າແຜ່ນດິນ ໂດຍຖວາຍພະນາມວ່າ ສົມເດັດພະໂພທິສາລະລາດ ມະຫາທຳມິກະທະສະລັກຂະນະ ກຸນສະລະມະຫາລາຊາທິປະຕິ ຈັກກະພັດພູມິນ ນໍຣິນທະລາດເຈົ້າ. ໃນເວລານັ້ນ ພະອົງມີພະຊົນມາຍຸໄດ້ 19 ພັນສາ. ຕໍ່ມາ ໃນປີຄຣິສຕະສັກກະລາດ 1522 ພະອົງໄດ້ຊົງແຕ່ງຕັ້ງໝື່ນຫຼວງ ລູກພະຍາຄຳສັດທາ ເຈົ້າເມືອງພວນ ຂຶ້ນເປັນເຈົ້າຊຽງຂວາງ ແລະ ຊົງແຕ່ງຕັ້ງໝື່ນຫຼວງຜູ້ເປັນອາວ ຂຶ້ນເປັນແສນເມືອງ. ຄັນເຖິງປີຄຣິສຕະສັກກະລາດ 1523 ພະອົງກໍໄດ້ສົ່ງລາຊະທູດໄປຂໍເອົາພະໄຕປິດົກ ແລະ ພະສັງຄະເຈົ້າມາຈາກນະຄອນຊຽງໃໝ່. ພະເມືອງແກ້ວ ພະເຈົ້າແຜ່ນດິນແຫ່ງນະຄອນຊຽງໃໝ່ ຈຶ່ງຊົງແຕ່ງໃຫ້ພະເທບມົງຄົນເຖລະກັບພະສົງບໍລິວານ ເຊີນຄຳພີພະໄຕປິດົກ 60 ຄຳພີ ມາຍັງນະຄອນສີສັດຕະນາຄະນະຫຸດ ເພື່ອສືບພະພຸດທະສາສະໜາໃຫ້ຮຸ່ງເຮືອງ. ໃນປີຄຣິສຕະສັກກະລາດ 1524 ໄດ້ມີເຊື້ອເຈົ້າທາງປະເທດແກວ ນາມວ່າ ບົວກວນສຽວ ກັບເສນາຜູ້ໜຶ່ງຊື່ກົງກາງ ໄດ້ພາໄພ່ພົນ 3000 ຄົນ ເຂົ້າມາເພິ່ງພະບໍລົມໂພທິສົມພານ. ຄັນເຖິງປີຄຣິສຕະສັກກະລາດ 1525 ພະອົງໄດ້ສະເດັດອຸປະສົມບົດເປັນພະພິກຂຸ ຊົງປະທັບຢູ່ວັດວິສຸນມະຫາວິຫານ ໂດຍມີສົມເດັດພະສັງຄະລາດ ມະຫາສີຈັນໂທ ເປັນອຸປັດຊາ ແລະ ພະມະຫາສະໝຸດໂຄດ ເຈົ້າວັດອະໂສກາລາມ ເປັນກຳມະວາຈາ. ສົມເດັດພະສັງຄະລາດມະຫາຈັນໂທຕົນນີ້ ເປັນຄົນຊາວເມືອງພິສະນຸໂລກ, ໄດ້ໄປຮຽນໜັງສືຢູ່ເມືອງນ່ານ, ຮູ້ຈົບພະໄຕປິດົກ. ສ່ວນພະມະຫາສະໝຸດໂຄດນັ້ນ ໄດ້ຮຽນໜັງສືມາຈາກເມືອງຊຽງໃໝ່. ພະມະຫາເຖລະເຈົ້າທັງສອງຕົນນີ້ ໄດ້ເປັນອາຈານສອນສົມເດັດພະໂພທິສາລະລາດເຈົ້າ. ເມື່ອພະອົງຊົງຜະໜວດໄດ້ຄົບ 3 ເດືອນ, ອອກພັນສາປະວາລະນາແລ້ວ ພະອົງກໍໄດ້ລາຜະໜວດອອກມາສະເຫວີຍລາຊະສົມບັດດັ່ງເກົ່າ. ເຖິງປີຄຣິສຕະສັກກະລາດ 1527 ພະອົງໄດ້ມີພະລາຊະອາດຍາປະກາດໃຫ້ປະຊາລາດສະດອນໃນທົ່ວລາຊະອານາຈັກຍົກເລີກນັບຖືຜີຟ້າຜີແຖນ ທີ່ເຄີຍນັບຖືມາແຕ່ບູຮານະການນັ້ນເສຍ. ບັນດາຫໍໂຮງ ກວ້ານສານ ພະພູມເຈົ້າທີ່ຕ່າງໆນັ້ນ ກໍໃຫ້ທຳລາຍຖິ້ມ ແລ້ວຊົງສ້າງພະອາຮາມຂຶ້ນແທນ. ສະຖານທີ່ຕັ້ງຫໍຜີຟ້າໃຫຍ່ນັ້ນ ພະອົງກໍຊົງສ້າງວັດໜຶ່ງຂຶ້ນແທນ ຊື່ວ່າວັດສະຫວັນຄະໂລກ, ແຕ່ວ່າຄົນທັງຫຼາຍໃນທຸກວັນນີ້ມັກເອີ້ນພ້ຽນມາເປັນວັດສັງຄະໂລກ. ນັບແຕ່ບັດນັ້ນເປັນຕົ້ນມາ ພະເດຊານຸພາບຂອງສົມເດັດພະໂພທິສາລະລາດເຈົ້າ ກໍລືຊາຜາກົດໄປໃນປະເທດເຂດຂັນທະເສນາ. ທາງເບື້ອງຕາເວັນອອກ ພະຍາອົງການ ຄືແຄວ້ນຈຳປາສັກ ແລະພະຍາຈຳປາທິລາດແຫ່ງນະຄອນທົມຂອງຂະເໝນ ກໍໄດ້ສົ່ງບັນນາການມາຖວາຍ, ຕະຫຼອດເຖິງພະເຈົ້າແຜ່ນດິນປະເທດແກວ ກໍສົ່ງບັນນາການມາຖວາຍ ເພື່ອເປັນການສ້າງສາຍສຳພັນຕໍ່ກັນ. ທາງທິດເໜືອ ພະຍາຫໍວ້ອງໂກສຳພີ ແຫ່ງແຄວ້ນຢູນນານຂອງຈີນໃນທຸກວັນນີ້ ແລະເມືອງເຂັມ, ເມືອງແລບ, ເມືອງແສນຫວີ ແລະເມືອງຊຽງຮຸ່ງ ໃນແຂວງສິບສອງພັນນາລື້ ກໍໄດ້ສົ່ງບັນນາການມາຖວາຍ ເພື່ອຜູກສຳພັນທະໄມຕີອັນດີງາມຕໍ່ກັນ. ເຮົາຂໍຍຸຕິລາຍການປະຫວັດສາດລາວ ສະເພາະສັບປະດານີ້ໄວ້ພຽງເທົ່ານີ້ກ່ອນ. ພົບກັນໃໝ່ສັບປະດາໜ້າ. ສະບາຍດີ.